ພໍແລ້ວບໍ່? ພາສາດີຂຽນເອງຕົວນີ້. ດຽວໝອກດິນກໍຕ້ອງມີພະຍານກໍໄດ້. ຂຽນທ້າວນຳບໍ່? ເອົາອັນ ເອີ ທ້າວກ່ອນ ເອົາຊື່ຜູ້ໜຶ່ງ ເອົາຜູ້ໜຶ່ງແກ່ ມັນກໍໃຊ້ບໍ່ໄຫວເດ້ຕິ. ເອີ ເອີ ນີ້ເນາະ ໂອ້ ງາມເດ້ຊິ ຂຽນແດ່ທາງຫຼັງນີ້ ເນາະ ເປັນທອສາລາວ ເປົ່າໝົດນັ້ນແຫຼະ. ອຸ້ຍ ໂອ້ຍ ໄມ້ຍັງຄວັນບໍ່? ຮະ? ສູດດອງໄພ ບັກລັນບໍ່? ໂອ້ຍ ຕື່ນເບິດ. ເອີ ລົງໄປຈູດສາຍແລ້ວກໍ ອີຊ່າງແມ່ ຍັງມັນຄັນ. ອຸ້ຍ ຮະ? ໃຫ້ໄປຈູດນີ້. ອຸ້ຍ ໂອ້ຍ ມາຊື້ ຮະ? ບັງ ບັງກະພຸດ ເຮັດໃຫ້ຊື່ນອເລີຍ ເຈົ້າຂຽນເອງນວນ ເຫັນບໍ່? ແມ່ນບໍ່? ເອີ ຕໍ່ນາງນີ້ແຫຼະ. ເອີ ເປັນທີ່ສຳເລັດເນາະ. ບໍ່ໄດ້ຈ້ຳໂປ້ບໍ່ພໍ່? ບໍ່ ບໍ່ໄດ້ໃຫ້ຈ້ຳໂປ້. ອໍ ມີເນາະ ມີຈ້ຳໂປ້ເນາະ. ຢ້ານມີຈ້ຳໂປ້ຜູ້ຊື້ຜູ້ຮັບຜູ້ຂາຍຊີ້ນະ ບໍ່ມີເນາະ. ບໍ່ໄດ້ຖາມເດ້. ໂອ້ ຢູ່ໃນນີ້ບໍ່ມີເລີຍ ຢູ່ໃນລາງນີ້ໃບບໍ່ມີ. ເອີ ປົກກະຕິມັນຂຽນບອກແລ້ວກໍຈ້ຳໂປ້ ມັນຂຽນບອກຈ້ຳໂປ້ໂລດ. ເອີ ມີແຕ່ລາຍເຊັນ. ເອີ ມີແຕ່ລາຍເຊັນ ກັບເຮົາເຊັນຊື່ເນາະ. ແມ່ນ. ເອີ ໂດຍ. ໂອ້ ເຂົາເຮັດໃຫ້ລະອຽດນະ. ແຕ່ວ່າລາງນີ້ມັນບໍ່ມີເດ້ນະ. ບໍ່ ມັນຢູ່ໃນຫຼັກຖານພະຍານ ຢູ່ໃນຫຼັກຖານ. ຫາກບໍ່ຫຍັງເຮົາກໍມີໃນເຊັນໄດ້ຊື່ເຮົາເດ້. ເອີ ມັນມີລາຍເຊັນ. ໄດ້ຢູ່. ແມ່ນໆ. ແຕ່ວ່າຊິຈ້ຳໂປ້ບ່ອນລາຍເຊັນກໍໄດ້. ເພີ່ມໃສ່ອີກບໍ່? ເອົາຈ້ຳໃສ່ເພີ່ມອີກກໍໄດ້ພໍ່ເອີຍ. ອ່ະ ເພີ່ມໃສ່ກໍໄດ້ຫັ້ນແຫຼະ. ລາຍນິ້ວມື ຈ້ຳທັບເລີຍເດ້. ຈ້ຳໃສ່ເນາະ. ຈ້ຳທັບໃສ່ເດ້. ເອີ ບໍ່ຖາມ ເຈົ້າມອບນີ້ເຈົ້າຕ້ອງຈ້ຳ ບ່ອນເຈົ້າເຊັນ. ເອີ ຄົນນັ້ນຮັບ ຄົນນັ້ນຕ້ອງຈ້ຳ. ຕ້ອງຈ້ຳທັບເດ້. ເອີ ຄືເຫັນເຂົາເຈົ້າຈ້ຳໃສ່ຫັ້ນນະ ແຕ່ເກົ່າເນາະ ວ່ານີ້. ແມ່ນ ເຮົາກໍເຮົາຊິວ່ານີ້ ມັນຄືບໍ່ຄັກປານໃດຫັ້ນນະ. ບໍ່ ອັນນັ້ນພະຍານບໍ່ໄດ້ຈ້ຳໂປ້ໃດ ມີແຕ່ຜູ້ມອບກັບຜູ້ຮັບບໍ່ໄດ້ໃດ ເຈົ້າບໍ່ມີສິດນຳໃຊ້ທີ່ດິນ ແຕ່ວ່າ ໂດຍ ອາຍຸໃຫ້ເຈົ້າມອບໃຫ້ເຈົ້າຊື່ ເຮັດບໍ່ເຊັນມັນເນາະ. ເອີ ໃບສິດນຳໃຊ້ເຈົ້າບໍ່ໄດ້ ມັນຍາກ ຄູ່ມື້ນີ້ຫຼາຍຂັ້ນຕອນ. ໃຜເວົ້າເລື່ອງມັນມີຫຍັງ ເຮົາກໍມັນຢູ່ໃນຂໍ້ມູນຕົວນີ້ເບິດຄືເກົ່າແຫຼະ. ແມ່ນ ພີ່ນ້ອງເອີຍເນາະ. ໂດຍພໍ່ ຮະ? ຮອດເຊໂນ. ເຊໂນ ພວກເພິ່ນກໍເລິກເຕີບໄດ້. ເອົາ ມອບເບິດແລ້ວບາດນີ້ເນາະ. ຄົບຕາມຈຳນວນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບ ບໍ່ນັບກໍໄດ້ ເຮົາເຮັດນຳກັນຄົບແລ້ວ. ຄົບແລ້ວເນາະ. ຄົບຈຳນວນ 6 ລ້ານໄດ້ເດີ ບາດນີ້ເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ກໍນັ່ງຖ້າທາງພໍ່ເພິ່ນ ພີ່ນ້ອງເນາະ ກໍເຄຍເລື່ອງເອກະສານຫັ້ນແຫຼະ ພີ່ນ້ອງເອີຍເນາະ. ກໍຄືຍັງບໍ່ແລ້ວ ພີ່ນ້ອງເນາະ ກໍຈົດບົດບັນທຶກ ພີ່ນ້ອງເອີຍເນາະ. ບາດນີ້ທາງບ່າວເສລີກັບບ່າວແຊນເນາະ ກໍເລີຍໄປຖ່າຍເອກະສານມາ ພີ່ນ້ອງເນາະ ຫຼືວ່າປິ່ນເອກະສານໃບຊື້ຂາຍຫັ້ນແຫຼະ ພີ່ນ້ອງເອີຍເນາະ ມາໃຫ້ທາງພໍ່ເພິ່ນ ທາງນາຍບ້ານນັ້ນແຫຼະ ພີ່ນ້ອງເອີຍເນາະ ມາເຮັດໃຫ້ມັນຮຽບຮ້ອຍຫັ້ນແຫຼະ ພີ່ນ້ອງເນາະ ຈັ່ງບໍ່ເສຍເວລາເນາະ ໃນມື້ຕໍ່ໄປຫັ້ນແຫຼະ ພີ່ນ້ອງເອີຍເນາະ. ເວລາກໍຊິຄ່ອຍຄ່ຳຍາມແລງ ພີ່ນ້ອງເອີຍເນາະ 4 ໂມງເຄິ່ງ ພີ່ນ້ອງເອີຍເນາະ. ເພາະວ່າອອກມານີ້ຈົດບົດບັນທຶກ ພີ່ນ້ອງເອີຍເນາະ. ສະບາຍດີພໍ່ເດີ ສະບາຍດີ ເຈີກັນຮອບສອງເນາະ. ບັດນີ້ຮອບນີ້ຄ່ຳບັດນີ້. ຄ່ຳບໍ່ເປັນຫຍັງດອກ. ຖືວ່າໄດ້ຢູ່ເນາະພໍ່ເນາະ. ໄດ້. ເນາະ ປິດ ໝູເຮັດປິດໄກ່ຫຼາຍດີເນາະຢູ່ນີ້. ໄດ້ກໍດູຫຼາຍກໍ ເປັນລາຍເຈົ້າເນາະ. ໄດ້ຍິນເນາະ. ປິດໄກ່ຫຼາຍຢູ່ພີ່ນ້ອງເອີຍ. ຮອບຕອນແລງນີ້ກະສຽງລຳສຽງເພງນະພີ່ນ້ອງ ເຮົາກໍຊິຖ່າຍເປັນໄລຍະໃຫ້ພີ່ນ້ອງເບິ່ງນຳກັນ. ເຮັດໄວ້ຊະກ່ອນ. ກະຊິຂາຍເນາະ. ສະບາຍດີອີກຮອບໜຶ່ງນະພໍ່ເດີ. ໂອ້ຍເນາະ ພໍ້ກັນອີກຮອບທີສອງຕອນແລງໆ ພີ່ນ້ອງເອີຍເນາະ. ໄດ້ຢູ່ບໍ່ພໍ່ແບບນີ້? ໄດ້ ໄດ້ເນາະ. ໃບຊື້ກັບໃບມອບບໍ່? ເອີ ໃບນີ້ ໃບຢັ້ງຢືນການຊື້ຂາຍ ແລ້ວກໍໃບມອບກຳມະສິດ. ອໍ ມີສອງໃບພີ່ນ້ອງ. ໂດຍ ໂດຍ. ເອົາ ດຽວເຮົາຈະຂຽນໃສ່ກ່ອນເນາະ. ໂດຍ. ເບິ່ງເປັນໄລຍະໄປເດີພີ່ນ້ອງ. ພໍເພງເນາະ. ສະບາຍດີເອື້ອຍ. ທາງພໍ່ກຳລັງຂຽນພີ່ນ້ອງເນາະ. ຢູ່ກັນນຳກັນເບິດມື້ເລີຍມື້ນີ້. ພໍດີງ່ວງນອນພີ່ນ້ອງເນາະ ພາກັນແວະນອນຢູ່ຮົ່ມຕົ້ນໄມ້ຕົ້ນຕອກໄວ້ນຳເພິ່ນແຫຼະ. ກໍເລີຍມາຊ້າແດ່. ກໍລົງຄລິບນຳແດ່ ໄດ້ລົງຄລິບ. ໂດຍ. ໄປກິນນ້ຳກິນໃນເນາະ. ເຂົ້າກິນນ້ຳນັ້ນແຫຼະພີ່ນ້ອງເນາະ. ໄດ້ກິນເຂົ້າກິນນ້ຳກໍເລີຍໄດ້ເຂົ້າກັບໜໍ່ໄມ້ ເຖິງທີ່ເຖິງຄ່ຳ. ບໍ່ໜາວບໍ່? ຮະ ບໍ່ໜາວບໍ່ພໍ່ນ້ອຍ? ແຕ່ກ່ອນລາວໄປນຳ ຢູ່ນຳຜົວເນາະ. ລາວໄປຢູ່ນຳຜົວ ນີ້ປະຫ່າງກັບຜົວ ກໍເລີຍມາຢູ່ນຳອ້າຍບັດນີ້. ເອີ ມາຢູ່ກັບອ້າຍຢູ່ຊີ້. ໂດຍ. ໃຫ້ທາງພໍ່ລາວຂຽນກັບພີ່ນ້ອງເນາະ ດຽວຊິຖ່າຍເປັນຊ່ວງເປັນຕອນໄປ ເພາະວ່າສຽງເພງພີ່ນ້ອງເອີຍເນາະ. ອາຍຸທາງພໍ່ນະບໍ່? ປີ 1959. 1959 ເນາະ. ແມ່ນ ລົບ 2025. 1959 ລົບ 2025 ໄດ້ 66. ແມ່ນແລ້ວ. ອໍ 66 66 ປີ. ບຳນານເລີຍ. ອາຍຸທາງສະພໍ່ເພິ່ນເນາະ 66 ປີ ຄືວ່າໄດ້ ເຮົາກັບລຸ້ນລູກລຸ້ນຫຼານເພິ່ນກໍຍັງ 20 ປາຍປີແລ້ວເນາະ. ໂອ້ຍ 3 ນີ້ເນາະ. ແມ່ນ. ອາກາດກໍເລີ່ມເຢັນແລ້ວພີ່ນ້ອງເອີຍ ບາດນີ້. ໂອ້ ລົມອອກເນາະ. ຄ່ຳມານີ້ກໍນ້ຳເຢັນຈ້ອຍໆ ຕ້ອງໄດ້ຕົ້ມນ້ຳອາບເດ້ແຕ່ລະມື້ນີ້ເນາະພໍ່. ໂຕນລົງສະ ໂຕນລົງສະເລີຍ ລົງສະເລີຍ. ໂອ້ໂຫ ອາບນ້ຳໃໝ່ເນາະ ອາບນ້ຳໃໝ່ມັນຈະອຸ່ນຢູ່. ແມ່ນ ໂດດຕາມໄຄດອກ ບໍ່ຄືນ້ຳຫ້ວຍເນາະ. ໂຄງການເພິ່ນເຮັດໃຫ້ນີ້ແຕ່ດົນນະບໍ່? ເຈາະໃຫ້ແຕ່ດົນນະບໍ່? ນ້ຳໂຄງການບໍ່ ຄືວ່າໃດໆນີ້ ແມ່ນບໍ່? ນີ້ຮະ ໂດຍ ນ້ຳໂຄງການນີ້ລູກ. ເພິ່ນເຮັດໃຫ້ດົນນະບໍ່ພໍ່? ແຕ່ວ່າຖາມເພິ່ນຢູ່ແລ້ວ. ອັນນີ້ 2024 2024 ປີກາຍນີ້ເນາະ ປີນີ້ 2025. ຕ້ອງເອົາໄວ້ໃກ້ໆ ໄດ້ຕິວ່າສຽງເນາະ ສຽງເພງຊ້ຳ. ໃກ້ແລ້ວ ມັນເຂົ້າກັບຕົວນີ້ກໍບອກນະ. ແມ່ນ. ເອົາ ໃຫ້ສ່ຳນີ້ໄດ້ຢູ່ ແຕ່ບໍ່ດັງນັ້ນໄດ້ຢູ່. ອາຍຸປະມານເທົ່າໃດກໍອາຍຸກໍ 30 30 ນີ້ເນາະ. ໂດຍ 30 ແລ້ວບໍ່ເຈົ້ານະ? 30 ຄືຍັງໜຸ່ມຢູ່ເນາະ. ກວ່ານະເນາະ. ຢ່າລືມເດີ ຄ່າຍ້ອງເດີ. ເອີ ມີຄ່າຍ້ອງ ຄ່າຍ້ອງເດີ ຄ່າຍ້ອງ. ມີຄ່າຍ້ອງປານໃດແດ່ ຢູ່ໄປມາໄດ້ເປີດອັນນີ້ ຮະ ມາໄດ້ເປີດ. ປັດຈຸບັນຢູ່ບ້ານ ບ້ານໂຄກໃຫຍ່ ບອກໃຫ້ໄດ້ ຖ້າເປີດກໍພໍໄດ້. ລະເສື້ອເອົາລົງແດ່ ລະເສື້ອນະ ບໍ່ຕ້ອງຮື້ຂຶ້ນເດີ. ເອີ ບໍ່ຂຶ້ນກໍຢ່າ ບໍ່ຮື້ຂຶ້ນກໍຢ່າ ເຂົ້າກ້ອງ ເດັກນ້ອຍປະເປີຍກໍບໍ່ໄດ້ອີກ. ເອີ ມັນຜິດກົດ ປະຊາຊົນເນາະ. ບໍ່ໄດ້ເຜື່ອເລີຍນະ ວ່າຊັ້ນກໍໄດ້ ສອງໃບພໍເລີຍ ສອງໃບ ເອົາຢ່າງລະໃບເລີຍ ເອົາສອງໃບກູດູເລີຍ. ໄປເລີຍໄປນີ້ແລ້ວບໍ່? ຮະ? ຈ່າຍໝົດແລ້ວ ຂຽນ ແມ່ນໆ ໂດຍໆ ຂຽນຈ່າຍໝົດເລີຍ ບໍ່ມີຄ້າງ ບໍ່ມີຄ້າງ ເພາະວ່າເຮົາເຮັດຕົວນີ້ແລ້ວ ເຮົາຊິຈ່າຍໄດ້ເບິດເລີຍເດ້. ມັນຄ້າງເປັນເງິນຈຳນວນສູນ ເຂົາບໍ່ໄດ້ຄ້າງເດ້. ໂດຍ ເພາະວ່າເຮົາແລ້ວນີ້ເຮົາກໍຈ່າຍແລ້ວເນາະ. ຈ່າຍເງິນ ກໍໄດ້ເຮັດແລ້ວ ແລ້ວກະມື້ນີ້ເຮົາ ມື້ໜ້າມື້ໃນເຮົາຄາວຽກຄາງານ ແລ້ວກະບໍ່ໄດ້ເຂົ້າມາໃສ ອັນນີ້ມັນແລ້ວເນາະ. ໂດຍ ແຕ່ວ່າຫົວແນວ ບາງເທື່ອເຮົາບໍ່ໄດ້ມາທາງນີ້ຕະຫຼອດໄດ້ ບາງມື້ເຮົາກໍມີວຽກເຮົາເຮັດໄປ. ໂດຍ ນະ ຄືທາງພໍ່ເພິ່ນກະ ແຕ່ວ່າຄາວຽກ ຄາວຽກຄາງານກ່ຽວເຂົ້າເນາະ ບາງເທື່ອເນາະ ກິນເຂົ້າກິນນ້ຳໄດ້ຊ່ວງນີ້ ບໍ່ແນ່ນອນເດ້ເນາະ ບໍ່ເນາະ. ແມ່ນ ມື້ນີ້ກໍເລີຍເອົາເລີຍໃຫ້ມັນແລ້ວຊະ ພີ່ນ້ອງເນາະ. ມີແຕ່ວ່າເຮັດແລ້ວ ແລ້ວກໍວ່າຈະເອົາເມືອຖ່າຍເອກະສານໄວ້ກ່ອນ ຖ່າຍເອກະສານໄວ້ ແລ້ວກໍຈັ່ງໃຫ້ທາງສາວນວນ ໃຫ້ສາວນວນເກັບໄວ້. ໂດຍ ເພື່ອວ່າອັນໂຕແທ້ມັນບໍ່ຊີ້ນະ ຢ້ານນະ ຕົກໄປຫຼິ້ນມາເຖິງນ້ຳເປັນຫຍັງ ໂອ້ ເນາະພໍ່. ບັດເທື່ອເອື້ອຍເພິ່ນກໍມີແຕ່ຈັງປ່ອງຈັງແປ້ງຍຳເນາະ. ມັນຊິເປັນມີແບບຈຸດໆໆ ຢູ່ເນາະ. ໂອ້ຍ ເຂົາເອົາລົດມືສົດມາ ມາແລ້ວ ລົດ ສີຫຼັງ ແຕ່ວ່າສີ່ ເຂົາຮັບ 6 ຕັນເນາະ ໄປເບິ່ງລອງດູເນາະ ຈະເປັນຕາມນີ້. ບໍ່ຕື່ນ ບໍ່ຢາກເຮັດຮຸມກັນ. ເອີ ເອົາ ຄ່ຳມາ ແລ່ນໃສ່ໄດ້ບໍ່? ເຂົາເຮົາເນາະ ຄ່ຳມາແລ້ວເນາະ ແມ່ນໆ. ຄືເປັນ ເປັນ ແຕ່ວ່າມອງເບິ່ງ ແນມເບິ່ງ ມັນຢາກລາຍເລີຍເນາະ. ໂອ້ຍ ບໍ່ຈື່ ບໍ່ຈື່ເລີຍ. ແຕ່ມັນຍັງ ເນາະ ເອີຍ ເພິ່ນວ່າ ເວລາວ່າບໍ່ເຫັນຮຸ່ງກໍວ່າຊິເອົາເຂົ້າໄປໃກ້ຊິ ບໍ່ແມ່ນເດ້. ສາຍຕາຍາວບໍ່? ເຮົາບໍ່ເຫັນຮຸ່ງ ບໍ່ຊິເອົາ ເອົາອອກໄກໆຊິ ມັນຈັ່ງບໍ່ລາຍເດ້. ແຕ່ວ່າສາຍຕາຍາວນະ. ບໍ່ ຄັນຄືເຮົາເຂົ້າໄປໃກ້ຊິມັນ ບໍ່ ມົວບໍ່? ຂ້ອຍຍ້ອນຕົວນີ້ແລ້ວ ທັງຂຽນທັງເຮັດ ໂອ້ຍ ລາຍຕາບໍ່? ຄູຫັ້ນ ເປັນຜູ້ສອນນັ້ນ ເຮົາຈ້ອງເນາະ. ຄູເນາະ. ເອີ ເປັນຜູ້ສອນມັນຍັງ ແມ່ນແຫຼະ. ຈັກປີເປັນຄູ ເປັນຄູສອນ? 36 ປີ. 36 ປີ ເປັນຄູສອນ. ແຕ່ປີ 83 ຈົນເລີຍດີກວ່າ. ເອີ ສອນເປັນຄູ ສອນ ປໍ ໃດພໍ່? ສອນ ປໍ ໃດ? ປ.5 ຂ້ອຍສອນ. ປ.5 ໃນບ້ານເອງເນາະ. ອໍ ເຮົາບາງທີກໍໄປສອນນັ້ນ. ໂດຍ ໂດຍ. ໄດ້ 37 ບໍ່? 57 ໄດ້ບໍ່? 57 ນະ. ໄມ້ອັນນັ້ນດິນນະ. ເອີ 57 ນີ້ເນາະ. ໂດຍ. ໃຫ້ນຳໃບນັ້ນກໍໄດ້ ເບິ່ງນຳໃບນັ້ນກໍໄດ້ ເອົາ 57 ຂຽນໄວ້ຢູ່ ນີ້ໆ 57. ລືມຂຽນໃສ່. ພໍ່ລາວຂຽນເທົ່າໃດ? 37. 57. ງຂຽນບັນທຶກການຊື້ຂາຍພີ່ນ້ອງເນາະ ແລ້ວກໍມອບກຳມະສິດ. ດິນເລີຍພີ່ນ້ອງເນາະ ກະບໍ່ກົມບໍ່ໄກກັນປານໃດພີ່ນ້ອງ. ນີ້ທາງເອື້ອຍນວນເພິ່ນພີ່ນ້ອງເອີຍເນາະ 57 ເຊັນຕີແມັດພີ່ນ້ອງເອີຍເນາະ. ຈ້າ. ວັນທີ 25 ເນາະ ວັນທີ 25. ຂຶ້ນນຳຈັກຈັ່ງໃດລະ ຈັກຊິ ກະຊິວ່າທຸກວຽກກະແບບຜູ້ເຖົ້າແຮ່ງທຸກວຽກກວ່າແລ້ວເນາະ ບຸກເບີກເບາະ. ໂອ້ຍ ຜູ້ເຖົ້າແຮ່ງລຸກບຸກເບີກແຫຼະ ເຮັດໄຮ່ນາຕາກາແລ້ວ. ແມ່ນ ເຮັດງານເຮັດໜັກອີ່ຫຼີຄືເຮັດນານີ້ແຫຼະ. ໂດຍ ເຮັດໄຮ່ເຮັດນາ ເຈົ້າໜ້ອຍກະກ່ຽວເຂົ້າຂຶ້ນເຂົ້ານີ້ກະ ເຈົ້າໜ້ອຍກະບໍ່ກີ່ເດືອນກະໄດ້ພັກ ເຈົ້າໜ້ອຍກະໄຖນາອີກເດ້ນີ້ ເຈົ້າໜ້ອຍນີ້ເນາະ. ບໍ່ໄດ້ໄຖເດ້ ບໍ່ໄດ້ຈັບຕົວນະ. ແຕ່ລູກແລ້ວ ນັບແຕ່ກ່ຽວເຂົ້າ ຂົນເຂົ້າ ບໍ່ໄດ້ຈັບຄູ່ມື້ນີ້. ເບິ່ງລູກຫຼານໃນເຮືອນ. ຈຳໂປ້ບໍ່ ຈຳໂປ້ບໍ່ນະ? ເຊັນຜູ້ຊື້ ມີເຊັນຜູ້ຂາຍ. ເຊັນພີ່ນ້ອງເນາະ. ເຊັນຜູ້ຊື້ ໄປຫັ້ນເຈົ້າ. ເຊັນຜູ້ຂາຍ. ຂຶ້ນເຮົາ ເຮົາກໍເປັນຕຽງປ່ອງຈັ່ງຊີ້. ເອົາໄປພັນ ໃຫ້ຊິເຂົ້າໄປຕື່ມອີກເນາະ. ໃຫ້ຊິມືດຂຶ້ນ ມືດຂຶ້ນເລື້ອຍໆແລ້ວນີ້ເນາະ. ຕອນນີ້ກະຊິ 5 ໂມງ 5 ໂມງຍັງພີ່ນ້ອງເອີຍເນາະ ກະ 57 ນາທີ. ເອົາແລ້ວ ເອົາແລ້ວ ສະບາຍໃຈແລ້ວກັນ. ແມ່ນ ແຕ່ວ່າ ຂຽນແລ້ວຕົວນີ້ວ່າບໍ່ແລ ໃຫ້ມອບຕົວນີ້ ໃຫ້ມອບ ໃຫ້ມອບ ໃຫ້ເພິ່ນຂຽນແຫຼະ ໃຫ້ ເຈົ້າແລ້ວ ແລ້ວຂາຍ ແລ້ວ ຜູ້ນີ້ກັບຜູ້ນີ້ອີກ ເພິ່ນນີ້ມອບໃຫ້ຜູ້ນີ້ອີກ ເພິ່ນມອບ ກຳລັງຂັ້ນຕອນ. ເອີຍນວນຂຽນຊື່ເປັນຢູ່ບໍ່ເອື້ອຍ? ເປັນຢູ່ເນາະ. ງານນີ້ ລາຍເຊັນ ງານ ເອົາ ງານ ທາງຜູ້ຂາຍນີ້ ເຮົາມັນນາຍບ້ານນີ້ເດ້ ມັນຢູ່ໃນນີ້ ນາຍບ້ານຂອງເຮົາ ເຊັນພະຍານເອົາ ຢາກໄປ ໃສ່ສົມຫວັງກັນເນາະ. ສົມຫວັງເນາະ ລູກຊາຍເຈົ້າຫັ້ນແຫຼະ. ພະຍານກໍຄືເພິ່ນທຳຜູ້ນຳເນາະ. ໂດຍ ພະຍານທາງອັນ ຜູ້ຂາຍ ຜູ້ຂາຍເນາະ. ຊາຍ ສາມຄົນ ແລ້ວຈະເອົາໃຫ້ໃຜພຸ້ນ ລູກຊາຍເຈົ້າກໍໄດ້ ລູກຊາຍເຈົ້າໃນເຮືອນກໍໄດ້ ເປັນພະຍານ ຖ້າມີບັນຫາກໍມີໃນເຮືອນເຈົ້າເອງ. ໄວ້ນີ້ເນາະ ໃສ່ຫຼານໄວ້. ດີແລ້ວ ມີຫຍັງດອກເນາະ ເປັນສັກຂີພະຍານເນາະ. ຄົນໜຶ່ງອີກ ໃສ່ຍາດຕິພີ່ນ້ອງເຂົາ. ເອົາບໍ່ພອນຮະ ໄດ້ເປັນວັນເທດ ຂໍອະນຸຍາດພີ່ນ້ອງເນາະ ໄອທີ່ນີ້ ຊິເຈັບຄໍບັດ. ຄົນເນາະ. ໄປເຮັດອີ່ສັງແດ່ນະ ເຮັດອີ່ສັງແດ່ ເອົາພໍດີກິນ. ພິ່ນກະຍັງຢູ່ ເພິ່ນປ່ຽນນີ້ໃສ່ ເຊັດຕົວນີ້ເນາະ ກັບເມຍ ເຂົາຊື້ໄປກັບເມຍ ຍັງເຫຼືອອີກໃບໜຶ່ງ ໃບມອບບັດນີ້ເນາະ ເພິ່ນຊື້ແລ້ວມອບໃຫ້ ໂດຍ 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 ບາງໝ່ອງເຮົາຄືເຫັນມີສອງກາ ມັນມີກາຈ້ຳຫຍັງວະ ແຕ່ລາຍການລາຍຊື່ນະ ລາຍຊື່ບໍ່ ລາຍການລາຍຊື່ເຮົາຍັງບໍ່ໄດ້ເຮັດ ອັນນີ້ເຮົາຂຽນເອົາເອງຫັ້ນແຫຼະ ອັນນັ້ນການລາຍຊື່ເຮົາຊື້ເອົາເອງເນາະ ອັນນີ້ເຮົາຂຽນໃສ່ເອງເດ້ນີ້ເນາະ ເຮົາເຊັນເດ້ ການລາຍຊື່ຈຳໄດ້ແລ້ວ ການລາຍຊື່ ເພາະວ່າເຄີຍ ຈຳຂອງນັ້ນເນາະ ຈຳກາຊື່ໃນບ້ານເນາະ ຕຶບໃສ່ອັນໜຶ່ງເນາະ ບໍ່ທັນຕາ ບໍ່ທັນຊິ ເດ້ ເຮົາບໍ່ຮູ້ກໍຖາມ ແມ່ນໆ ເຮົາກໍເລີຍຖາມເນາະ ວັນທີ ນີ້ແລ້ວ ແລ້ວພີ່ນ້ອງເນາະ ໂດຍ ມາເດີ ໄປຕົວນີ້ເດີ ປັດຈຸບັນ ເປັນເລກທີ ໂອ້ ເຮົາຈື່ບໍ່ເປັນເລກທີຄືເກົ່າ ຈື່ ຖະໜົນ ຖະໜົນກໍໃຊ້ບໍ່ ຫຼືວ່າເຮົາບໍ່ໃຊ້ກໍໄດ້ ບໍ່ໃຊ້ກໍໄດ້ ໂອເຄ ບັດນີ້ເນາະ ເນາະ ແຕ່ງໃຫ້ພີ່ນ້ອງເອີຍ ໂອ້ຍເນາະ ອາກາດໜາວນີ້ສົບແຫ້ງກັນເລີຍເດີ ຂ້ອຍຍັງດຽວແຕ່ກີ້ສົບບໍ່ຢູ່ແບບເລີຍ ຢ່າໄປເລຍ ມັນເຮັດໄດ້ຫຍັງ ມັນແຫ້ງບໍ່ ມັນຕ້ອງໄດ້ເລຍ ມັນກໍໄປຊິນເນາະ ມັນຫ້າມບໍ່ໄດ້ ອັນນີ້ກໍແຕ່ວ່ານ້ຳມັນທາ ລິບສະຕິກທາໂດຍປາກໂດຍສະເພາະ ອັດຕະໂນມັດ ເມືອງອຸທຸມພອນ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ ແຂວງສະຫວັນນະເຂດ ອຸທຸມພອນ ໄປຊິໄດ້ເນາະ ເມືອງອຸທຸມພອນ ແຂວງສະຫວັນນະເຂດ ວ່າກໍໄດ້ ບ້ານ ບ້ານ ຊື່ອະໄລ ຊື່ອະໄລ ເຂດນີ້ຍັງຂຶ້ນກັບເມືອງຈຳພອນຢູ່ເນາະ ເມືອງຍັງຈຳພອນບໍ່? ມາທີ່ເນາະ ຫຍຸ້ນມາທາງນີ້ໄປຈັກ ຫຍຸ້ນມາຊີ້ແມ່ນ 15 ໂຕເມືອງ ເມືອງຈຳພອນນະບໍ່? ທີ່ບ້ານນີ້ ທີ່ບ້ານ 64 64 ນະ ໂດຍ ເຈົ້າມອບ ວ່າເຈົ້າມອບນີ້ຕ້ອງໃນບ້ານເຈົ້າໄດ້ເປັນຂຽນ ຫຼືເຮົາຂຽນກໍໄດ້ບໍ່? ຂຽນຈະໂລດ ເຮົາກໍພໍຂຽນກໍໄດ້ ກໍໃນບ້ານນີ້ ໃນບ້ານເມືອງ ເຈົ້າຊື້ໃນບ້ານເມືອງກວດແລ້ວເຈົ້າມອບທີ່ເນາະ ຂ້ອຍກໍຂຽນກໍໄດ້ເນາະ ກໍແມ່ນ ມອບແລ້ວ ພໍແລ້ວ ຂຽນແລ້ວແຫຼະ ບໍ່ຂຽນກໍໄດ້ ບໍ່ເປັນຫຍັງ ແມ່ນ ໃນບ້ານປະກວດ ເພາະວ່າເຈົ້າຊື້ດິນນີ້ນີ້ ແມ່ນ ກໍຢູ່ນີ້ເນາະ ແມ່ນ ເຮົາບໍ່ໄດ້ຊື້ ເຮົາບໍ່ໄດ້ຊື້ຢູ່ໃນບ້ານພຸ້ນເດ້ ເມືອງຈຳພອນ ມັນຄືເກົ່າ ຂຶ້ນກັບເມືອງຈຳພອນເນາະ 15 ເພາະວ່າແຄ່ມັນມີໃບ ຄືຕາລາງມັນນະ ຢູ່ໃນແບບດຽວກັນ ເຮົາວ່າຕ່າງແຄ່ວ່າ ຕົວນີ້ມັນເປັນໃບຢັ້ງຢືນການຊື້ຂາຍ ໃບຢືນການຊື້ຂາຍ ອັນນີ້ໃບ ມອບກຳມະສິດເນາະ ນີ້ໃບຢັ້ງຢືນມອບກຳມະສິດ ອໍ ມັນມີອີກໃບໜຶ່ງ ໃບສິດນຳໃຊ້ທີ່ດິນອີກ ຄັນວ່າເຮັດລະອຽດນີ້ນະ ອໍ ມີສາມໃບ ສາມໃບບໍ່ໄດ້ ດູວ່າເຈົ້າມອບແລ້ວກໍຜູ້ນີ້ສິດນຳໃຊ້ ເຮັດນາກໍເຮັດໄດ້ ເຮັດປູກເຮືອນກໍໄດ້ ມີສາມໃບ ສາມຊຸດ ຖ້າວ່າເຮົາບໍ່ ບໍ່ປານນັ້ນດອກ ເອົາແຕ່ ພໍແລ້ວສ່ຳນີ້ ອັນນີ້ກໍຖືວ່າ ໄດ້ແລ້ວ ໄດ້ແລ້ວ ຂໍຢັ້ງຢືນວ່າ ມອບກຳມະສິດໃຫ້ເດ້ ມອບ ແມ່ນ ຊິເຮັດຫຍັງກໍໄດ້ເນາະ ໃນວັນທີ 25 ເດືອນ 11 ລາວນີ້ເນາະ ເດືອນ 10 ເດືອນ 10 ສາກົນເນາະ ເດືອນ 10 ສາກົນ 11 ລາວ ແຕ່ 10 ສາກົນເນາະ ເອົາ 10 ສາກົນບໍ່? ແມ່ນ 10 ສາກົນ ເດືອນ 10 ໄດ້ເດືອນນີ້ ເດືອນໜ້າ 11 ສາກົນ ເດືອນໜ້ານີ້ ພຶສຈິກາຍົນ ແສນ ສາມ ເມືອງຫຍັງເພິ່ນກໍມາເລື້ອຍ. ນີ້ເດ້ເພິ່ນມາເຮັດໃຫ້ຢູ່. ຄືເຫັນມີທາງນ້ຳທາງຫຍັງຢູ່ແຖວນີ້ເນາະ ເພິ່ນທາງຢູ່ເນາະ. ໂຄງການ ໂຄງການ ອໍ ຊ່ວຍເຫຼືອແລ້ວເພິ່ນກໍ ເພິ່ນກໍຊ່ວຍເຫຼືອເປັນ ຊ່ວຍນ້ຳໃຫ້ ທີ່ຢູ່ປັດຈຸບັນ ຢູ່ໃນຊຸມຊົນໃຊ້ເນາະ. ສ້າງຄອບຄົວແລ້ວເນາະ ສ້າງແລ້ວ. ເປັນຈັ່ງໃດ? ເອີ ພື້ນ ສ້າງຄອບຄົວ. ຍັງໜຸ່ມຢູ່ເດ້ ພໍ່ຍັງຄິດວ່າຍັງໜຸ່ມຢູ່ ເຫັນບໍ່ຂ້ອຍ. ເອົາອີກແລ້ວ. ໜ່ວຍຫຍັງເກາະ ອາຍຸ ອັນໃດເກາະ? ໜ່ວຍ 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 6. ໜ່ວຍ 6 ຖາມລະອຽດພີ່ນ້ອງ. ເປັນເລກທີ່ ເລກທີ່ ເລກທີ່ 64 ນີ້ ນີ້ແຫຼະ ເລກອັນວ່າເຮືອນນັ້ນແຫຼະນີ້ 64. ເຈົ້າບອກບໍ່ຖືກແລ້ວ. ຮະ? ມີເລກລະຫັດບ້ານເດ້. ມັນກໍເອົາອັນດຽວກັນກໍໄດ້ບໍ່? ເອົາອັນດຽວກັນກໍໄດ້ ເລກທີ່ນີ້ 64 ເອົາອັນດຽວກັນກໍໄດ້ ມັນຢູ່ໃນຫັ້ນອັນເກົ່າອັນດຽວກັນເດ້. ໂດຍ ໂດຍ. ອັນນັ້ນບໍ່ໄດ້ໄດ້ ເພາະວ່າເຮືອນມັນເປັນໃນຊອຍເຂົ້າກັນຄືບ້ານຊີ້ເດ້ ພ້ອມດ້ວຍ ເຮົາຕ້ອງໄດ້ເຂົ້າມາອີກຄືເກົ່າຫັ້ນນະ. ພ້ອມດ້ວຍຍານ ພະຍານ ຄົບອາຍຸກະສຽນສາມຄົນ ດັ່ງລາຍຊື່ຕໍ່ໄປນີ້ ເປັນງານຂອງເຈົ້າຢູ່ແລ້ວ ສາມຄົນ. ສອງຄົນກໍໄດ້ແລ້ວຫວາພໍ່? ຍານກໍຕ້ອງຂຽນໃສ່ເອງ ຍານ ບໍ່ ຂຽນໄດ້ກໍໄດ້ນີ້ ເຮົາ ສອງຄົນນີ້ກໍໄດ້ນີ້ ໄປນຳກັນນີ້ ເຮົາກໍຢູ່ນຳກັນນີ້ ນີ້ ສອງຄົນນີ້ກໍໄດ້ ສອງຄົນ ສອງຄົນໄດ້ບໍ່? ເອີ ໄດ້ ນະ ສອງຄົນນີ້ກໍໄດ້ ແຕ່ກັນ ລົດສາມ ສາມ ສາມເນາະ. ບ່ອນເຮົາຂີ່ ເຮົາຊື້ພຸ້ນຄືສອງຄົນໜຶ່ງ ເອົາກໍໄດ້ ເອົາບ່າວນຸ່ງກໍໄດ້ ເອົາບ່າວນຸ່ງເຂົ້າ ເອົາບ່າວນຸ່ງກໍໄດ້ ແລ້ວກໍເຫັນ ແລ້ວກໍຊ່າງຄືກັນເນາະ. ບ່າວໄຊຜູ້ໜຶ່ງຄືເຫັນນີ້ ໄປຢູ່ຕະຫຼາດ ເນາະ ຢູ່ຕະຫຼາດ. ເອີ ເອົາຊິ ປົກກະຕິນີ້ ເອົາ ລາວກໍເຮັດແບບດຽວກັນເນາະ. ປົກກະຕິເຈົ້ານີ້ເປັນຂຽນທີ່ຍານ ວ່າ ເອີ ເຮົາຂຽນມາ ຂຽນໃສ່ ເຮົາຂຽນນີ້ ເພາະລາຍມືມັນຊິບໍ່ຄືກັນຢູ່ແລ້ວເນາະ. ເອີ ເອົາເບິ່ງ ໜຶ່ງເຈົ້າ ສອງ ສາມ ເຮັດໃຫ້ຂຽນ ຂອງທີ່ຍານເຈົ້າມອບໃຫ້ຜູ້ນີ້ເດ້. ອໍ ຕ້ອງມີທີ່ຍານກັນໄດ້ມອບ ແມ່ນບໍ່? ໂຕຊິວ່າຕ່າງກັນໂລດເນາະ. ເອີ ຕ່າງກັນໄດ້. ເອີ ວ່ານຸ່ງນີ້ຂຽນເອງບໍ່? ເອີ ເຈົ້າຂຽນໃຫ້ບໍ່? ເອົາຂຽນ. ເຈົ້າຊື່ນຸ່ງຢູ່ບໍ່ລະ? ເຮົາກໍນຸ່ງນີ້ແຫຼະ. ເອີ ໃສ່ໄປ ໃສ່ພີ່ນ້ອງຢູ່ພຸ້ນກໍໄດ້ໂລດ. ພໍແລ້ວ ເອົາສາລີຂຽນເອງໂຕນີ້. ເຈົ້າມອບດິນກໍຕ້ອງມີພະຍານກັນໄດ໋. ຂຽນທອດນຳບໍ່? ເອົາ ອັນ ເອີ ຖ້າກ່ອນ ເອົາຊື່ຜູ້ໜຶ່ງ ເອົາຜູ້ໜຶ່ງແກ່ ມັນກໍໃຊ້ບໍ່ໄຫວເດ້ຕິ. ເອີ ເອີ ນີ້ເນາະ ໂອ້ ງາມເດ້ສີ. ຂຽນແດ່ທາງຫຼັງນີ້ ຂຽນທໍ່ຊື່ທ້າວ. ອໍ ອັນນີ້ຄຳແສນນີ້ຈັກນາງຫຼືທ້າວນະ. ອໍ ຂຽນທໍ່ຊື່ ເອີ ບໍ່ ບໍ່ ອັນນີ້ຂຽນ ຂຽນທ້າວ. ບໍ່ ຈະອ່ານວ່າຄຳແສນ ຜູ້ຍິງຫຼືຜູ້ຊາຍວະ? ເປັນອັນນັ້ນເອົາ ກໍເລີຍ ຄັນຕົວນ້ອຍນີ້ແມ່ນຕີໃຫຍ່ເປັນນາງແລ້ວເນາະ. ເອີ ຄັນນ້ອຍ ເນາະ ຄັນຕົວທ້ອນນະເປັນທ້າວ. ເອີ ອໍ ບັດນີ້ອາຍຸເດ້ ເອີຍ ອາຍຸກໍກິນຍັງບໍ່ແລ່ນແລ້ວນີ້. ອາຍຸເຈົ້າ ຮູ້ວ່າບໍ່ນຸ່ງລາວຈັກປີບັດ ບັດນີ້ ອາຍຸເນາະ. ຂຽນໃຫ້ຂ້ອຍເດີວ່າແຊນເດີ. ເອີ ບອກແລ້ວກໍ ຈັກປີເຈົ້ານະ? ຂ້ອຍ 26 ປີ. ສັນຊາດເນາະ ສັນຊາດລາວ. ລາວໝົດນັ້ນແຫຼະ ບໍ່ມີ. ອຸ້ຍ ໂອ້ຍ ມາຂວັນບໍ່? ຮະ ຖືກນ້ອງໄພ ບັກລັນບໍ່? ໂອ້ຍ ຕື່ນເບິດ. ເອີ ລົງໄປຈູດສາຍແລ້ວກໍ ອີຊ່າງແດ່ ຍັງບໍ່ທັນ. ອຸ້ຍ ຮະ ໃຜໄປຈູດນີ້? ອຸ້ຍ ໂອ້ຍ ມາຊື້ ຮະ ບັງອັນນັ້ນ ບັງກະໂພງອັນກົມໆນັ້ນບໍ່? ເອີ ອໍ ມານຸ່ງນີ້ປະມານ ຈະຖາມລາວຢາກຮູ້ ປະມານບໍ່ໄດ້ເດ້. ເອີ ປະມານເອົາກໍໄດ້ ເຊົາ ເອົາ ຍັງກົວຂ້ອຍຢູ່ບໍ່ນຸ່ງນະ? 29 ຊະ ບໍ່ເປັນຫຍັງດອກ ເຂົາບໍ່ຢາກປະມານນັ້ນ. ເອົາ 27 ເອົາ 27 ເອົາ 27 ກໍໄດ້. ເພິ່ນຮອດເອົາ 27 ຍັງ 25 ເດ້ປະ. ແມ່ນບໍ່? ໂອ້ ລາວກໍນັ້ນຈັ່ງໃດວ່າຊັ້ນເນາະ. ເອົາຊະວ່າຈະດີກໍໄດ້. ເອົາ 26 ກໍໄດ້ ເອົາ. ວັນນີ້ທີ່ຢູ່ປັດຈຸບັນເນາະ. ແມ່ນ ໂຄກໃຫຍ່. ຂຽນໃສ່ບ້ານນັ້ນຢູ່ບໍ່? ເຈົ້າ ຊື່ເຈົ້າໂຄກໃຫຍ່. ເອົາແຕ່ໂຄກໃຫຍ່ຊື່ເນາະ. ສອງຄົນ. ໂຄກໃຫຍ່. ໂຄກໃຫຍ່ໝົດບໍ່? ສອງ ສາມນະ ສອງຄົນ ໂຄກໃຫຍ່. ເພິ່ນນີ້ກັບເຈົ້າຮະ. ໂດຍ. ບັດຜູ້ນັ້ນເດ້ຊະ? ບັດຜູ້ນີ້ຢູ່ ທຳພ້າ. ທຳພ້າ. ທຳພ້າ ເ ຈົ້າຂຽນທຳ ບ້ານຫຍັງເພິ່ນຊື່ບ້ານ? ທຳພ້າ. ຂຶ້ນບ້ານທຳພ້າ. ແມ່ນແລ້ວ. ທຳພ້າ. ໄດ້ເນາະ ເນາະ. ໄດ້. ແຕ່ທີ່ຢູ່ປັດຈຸບັນ. ແຕ່ຄົນຢູ່ໃນບໍ່? ອັນນີ້ທ້າວລືນາກ ຕົວທີ່ວ່າແນວເຮົາຂຽນ. ທ້າວລືນາກນີ້ໄດ້ມາແຈ້ງວ່າຕົນຈະມອບ. ເຈົ້າກໍຂຽນອີກເຈົ້ານີ້. ຫື? ເຈົ້າມອບຢູ່ເດ້ນີ້ ທ້າວລືນາກ ຂ້ານາງນີ້. ອໍ. ບັດນີ້ເຈົ້າຈະມອບໃຫ້ນາງນວນນີ້ເດ້. ທ້າວ ມັນຖາມເດ້. ທ້າວ ທ້າວໄດ້ໄປຂຽນນະ. ຄຳແສນເນາະ. ມອບໃຫ້ ມອບໃຫ້ນາງ ນາງນວນເນາະ ນາງ ເຮົາຂຽນເອງ. ອໍ ເຮົາຂຽນເອງ. ໄດ້. ບໍ່ຄ່ອຍຖະໜັດປານໃດ ຂຽນໜັງສືນີ້ກໍໄດ້. ໂອ້ ຂ້ອຍນີ້ ບໍ່ຄ່ອຍຖະໜັດປານໃດ. ຂ້ອຍທຳກໍຂຽນໜັງສືສີສັ້ນໆນັ້ນແຫຼະຂ້ອຍນະ. ບໍ່ຢາກເປັນຜູ້ງາມ. ອັນຄຳເນາະ. ບໍ່ໄດ້ຂຽນໂທລະສັບກໍມີແຕ່ເວົ້າ. ຕ້ອງໄດ້ໃຊ້ສີ່ຕາພໍ່ເອີຍ. ສີ່ຕາ. ເປີດໄຟໄດ້ຍາເອີຍ. ໃສ່ຕົວນີ້ກໍໄດ້. ມຶນແຂງເລີຍ ນັ່ງໄດ້ມຶນແຂງ. ເຮົາຕຸ້ຍເດ້. ແຈ້ງວ່າຕົນຈະມອບ ເປີດໄຟເຫັນເດ້. ມອບໃຫ້ເປັນກຳມະສິດແກ່ທ້າວລືນາກ. ທ້າວ ມືຕຶບ ນາງນວນ ໃຫ້ເປັນກຳມະສິດແກ່ນາງນວນ. ອາຍຸເທົ່າໃດກໍເພິ່ນ? ອັນນີ້ຮະ ໃຜ? ປະມານ ຢາກສ່ຳຊຸມເພິ່ນນີ້ແລ້ວ. ໃຜ? ນາງນວນ. ຈັກປີເອີຍ? ອາຍຸເຈົ້າຫັ້ນ 1999. 27 99. 27 ປີ. ແມ່ນບໍ່? 1999 ບໍ່? ປີ 1999. 27 ປີ. 27 ບໍ່? ແມ່ນ. ເອົາ ເຮົາລະເອີ້ນເອື້ອຍໆຢູ່. ກໍຂ້ອຍເອີ້ນຖືກແລ້ວ. 30. ສະແດງວ່າເຈົ້າໜຸ່ມກວ່າ. 199 ຕິ? 1999. ຢູ່ປັດຈຸບັນ ອາດຈະເປັນສາວ ສາວນວນຈ້ະບັດ. ສາວນວນເນາະ. ຂ້ອຍເອີ້ນເອື້ອຍຖືກແລ້ວ. ສາວນວນ. ບໍ່ຮູ້ແລ້ວເນາະ. ເຈົ້າຢູ່ໜ່ວຍໃຜເກາະ? ເດີນເພຍທ່ອມ. ໜ່ວຍສອງ ໜ່ວຍສອງ ຄຸມສອງ ໜ່ວຍກະສອງ. ເຮືອນເລກທີ່ບໍ່ມີນີ້ເນາະ. ຍັງບໍ່ມີເຮືອນ. ບໍ່ໃຊ່ ຍັງບໍ່ທັນໄດ້ມີ ເຮືອນ ຖະໜົນບໍ່ໃຊ່ເມືອງ. ທັນໄດ້ປຸກຢູ່ບໍ່? ເພາະເຮືອນເລກທີ່ກໍມັນອອກມາຈາກອັນນະ ເຂົາພຸ້ນ. ບ້ານເລກທີ່ກໍເຮືອນອ້າຍເຮົາກໍບໍ່ໄດ້ມີ. ໂດຍ. ເຫດຜົນທີ່ຈະມອບ ເຫດຜົນຫຍັງນີ້? ຍ້ອນລາວບໍ່ມີເນາະ. ແມ່ນລະວະ? ບໍ່ມີ ບໍ່ມີ. ເວົ້າເລື່ອງເຫດຜົນນັ້ນ ມີເຫດຜົນອີກເນາະນີ້. ເຫດຜົນທີ່ຈະມອບນີ້ ມອບໃຫ້ນາງນວນ ສິດນຳໄຊ. ຂຽນນັ້ນ ເຫດຜົນທີ່ຈະມອບ ມີສິດເນາະ ເຫດຜົນທີ່ຈະມອບ ເຫດຜົນທີ່ຈະມອບແມ່ນ ທຸກຢ່າງແລ້ວ ມັນຢູ່ໃນການຊ່ວຍເຫຼືອເດ້ຕົວນີ້. ເນາະ ຊ່ວຍເຫຼືອ. ເຫດຜົນທີ່ຈະມອບນີ້ ຊ່ວຍເຫຼືອ ຊ່ວຍເຫຼືອ ຊ່ວຍເຫຼືອເພິ່ນເນາະ. ຊ່ວຍເຫຼືອ ຊ່ວຍເຫຼືອນາງນວນເນາະ. ເຮົາໄປເປີດໄຂ່ ໂອ້ໂຕ ມື່ນຂາພີ່ນ້ອງເອີຍເນາະ. ໂອ້ ນັ່ງດົນບໍ່ໄດ້. ຊ່ວຍເຫຼືອກໍພໍແລ້ວ. ແມ່ນໄດ້ສ່ຳນີ້ກໍໄດ້ແລ້ວ ຊ່ວຍເຫຼືອເພິ່ນເນາະ. ຜູ້ກ່ຽວ ໃກ້ແລ້ວ ໃກ້ແລ້ວ ໃກ້ຊິແລ້ວແລ້ວພີ່ນ້ອງເອີຍເນາະ. ໃກ້ຊິແລ້ວ ເດ ໜ້ອຍໜຶ່ງ ໄດ້ແຕ່ຈ້ຳກາກັບຈ້ຳປູເນາະ. ກຳມະການປົກຄອງບ້ານ ພ້ອມດ້ວຍພະຍານທັງສາມຄົນວ່າ ນັບແຕ່ວັນທີ 25 ພີ່ນ້ອງໄປໂຄມ ບໍ່ມີລອງຕາລາງ ນີ້ເດ້ ໂຄມ ໂຄມພໍແລ້ວ ຕຽມໄວ້ພ້ອມແລ້ວ ຕຽມໂຄມເລີຍ. ໂອ້ ໂອ້ຍ ພີ່ນ້ອງເອີຍ ຄ່ຳແລ້ວເນາະ ຄືວ່າແຫຼະ. 25 ເດືອນ 10 2025. ປີ 25 ນີ້ເນາະ. ເປັນຕົ້ນໄປ. ຄົນຕໍ່ໄປບໍ່? ເປັນຕົ້ນໄປ. ອໍ ເປັນຕົ້ນໄປ. ເປັນຕົ້ນໄປນີ້ ເປັນຕົ້ນໄປນີ້ຄື ນາງນວນເປັນຜູ້ນຳໃຊ້ບັດນີ້. ເຮົາຂຽນໃສ່ໄດ້ບໍ່ວ່າບໍ່ມີສິດຂາຍ ໃສ່ໄດ້ບໍ່? ຂຽນໄດ້ບໍ່ພໍ່? ຂຽນໃສ່ໄດ້ບໍ່? ເບິ່ງ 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 ມັນມີບໍ່ຢູ່ໃນນີ້? ເບິ່ງ ເປັນຕົ້ນໄປ ແມ່ນບໍ່ໃຫ້ຂາຍດັ່ງກ່າວຊີ້ເນາະ ບໍ່ໄດ້ບໍ່ເນາະ? ເປັນກຳມະສິດ ກຳມະສິດຂອງ ອໍ ທ້າວຫຼືນາງ. ອໍ ບໍ່ໄດ້ເນາະ ຕ້ອງເຮັດຕ່າງຫາກເນາະ ວ່າຊັ້ນ. ເປັນຕົ້ນໄປນີ້ ເຮົາຂຽນຫຍໍ້ໆ ເຮົາຂຽນຫຍໍ້ໆໄປ. ທຳໄດ້ກໍດີແລ້ວເນາະ ໄປຊິ ແມ່ນ ໄປ ແມ່ນບໍ່ໃຫ້ຂາຍເນາະຊິ. ເປັນນາງນວນ. ເປັນຕົ້ນໄປນາງນວນນີ້ ຕົກເປັນກຳມະສິດຂອງ ຂອງນາງຫຼືທ້າວ? ຂອງນາງນວນຄືເກົ່າຫັ້ນແຫຼະ. ນາງນວນຄືເກົ່າ ຂອງລາວ ຂອງມອບໃຫ້ລາວດີເດ້. ຄືເກົ່າ. ຫຍັງກໍ ນາງຢູ່ພີ້ ຂຽນນາງອີກ. ເປັນຫຍັງ? ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງດອກ. ກໍນາງຄືເກົ່າຫັ້ນແຫຼະເນາະ. ທ້າວແລະທ້າວ ໂດຍຖືກຕ້ອງດັ່ງນັ້ນ ຄະນະກຳມະການປົກຄອງບ້ານ ປົກຄອງບ້ານ ກວດ ບ້ານກວດ ຄະນະກຳມະການບ້ານກວດ ຈົ່ງອອກໜັງສືສະບັບນີ້ ໃຫ້ຜູ້ກ່ຽວຕາມຈຸດປະສົງ ເພື່ອໄວ້ເປັນຫຼັກຖານ. ໂດຍ ນີ້ ລາຍເຊັນຜູ້ມອບ ເຈົ້າ ລາຍເຊັນຜູ້ຮັບ ນາງນວນ ລາຍເຊັນພະຍານ. ອັນນີ້ເບິ່ງຄັກເດີ ລາຍເຊັນຜູ້ມອບນີ້ເປັນເຈົ້າເຊັນ ລາຍເຊັນຜູ້ຮັບນີ້ນາງນວນເປັນຜູ້ຮັບ. ອັນນີ້ລາຍເຊັນອັນພະຍານຫັ້ນແຫຼະ ພະຍານຄືອັນເກົ່າ. ຂຽນ ກ ທ ທາງຫຼັງ ທ ຊື່ ຕອນເຊົ້ານະ ພໍ ນາງນວນເດ້ ມາຂຽນ ມາຂຽນໃຫ້ນວນເດີ. ອັນນີ້ກໍລູກ ກໍບໍ່ເຊັນ. ຂຽນໃຫ້ຊູນໍແຫຼະ ເຈົ້າຂຽນເອງນວນ ເຫັນບໍ່? ແມ່ນບໍ່? ເອີ ຕໍ່ນາງນີ້ແຫຼະ. ເອີ ໃຫ້ເຈົ້າເປັນຜູ້ຂຽນ ປະຊາຊົນຕ້ອງ ເຈົ້າເປັນຜູ້ມອບເດ້ ພະຍານທາງເຈົ້າເດ້ ລາຍເຊັນພະຍານ ຜູ້ມອບບຸນນັ້ນແຫຼະ ສາມຄົນ ເຊັນຊື່ໃນໃບນີ້ກິນເລີຍ ຊື່ຫຼືວ່າໄດ້ຊື່ ບໍ່ມີ ຕົວຊໍ ມີຕົວຊໍ ຕົວຊໍເສືອ ສາລີ ໂອ້ ງາມ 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 ງາມກວ່າຂ້ອຍຂຽນຢູ່. ໂອ້ ວັນທີ 25 ເຂົາເປັນໂຄສົກຫັ້ນບໍ່? ອະໄລກໍ? ຢູ່ແຂວງ ອະໄລກໍ? ໂຄສົກຮະ ໂຄສົກ ໂຄສົກ ໂຄສົກບໍ່ໄດ້ພໍ ໂຄສົກໃນສະຖານີຫັ້ນແລ້ວ ໃຜ? ວ່າຊຸມເຈົ້າຮະ ບໍ່ ບໍ່ເຫັນ ໂອ້ຍ ເປັນ ໄດ້ຍິນສຽງບໍ່? ຄຸ້ນໆບໍ່ພໍ່? ຄຸ້ນໆບໍ່? ອັນນີ້ ແຕ່ເບີໂທລະສັບຢູ່ແມ່ນີ້ ແຕ່ວ່າເປັນຮັດໃຊ້ໂທລະສັບກວ່າ ສ່ວນຫຼາຍກໍມີແຕ່ເຮົາເອົາລົງໂທລະສັບເດ້. ເອີ ມັນເຜັດໃຫຍ່ເບິ່ງ. ເອີ ເຮົາກໍໂທລະສັບບໍ່ໄດ້ອັນ ບໍ່ໄດ້ລົງທະບຽນ ຕັດໃຫ້ລູກໄປລົງທະບຽນຢູ່ກໍບໍ່ເຫັນມາຈັກເທື່ອ. ຂໍຊິມບໍ່? ໂທລະສັບເອົາ ໂທລະສັບ ອໍ ໂທລະສັບ. ບໍ່ໄດ້ລົງທະບຽນແລ້ວ ມັນໃຫ້ລົງທະບຽນ ຕັດ ເຖິງເວລາຈ້ຳກາອີກແລ້ວພີ່ນ້ອງເອີຍເນາະ ບາດ. ຂັ້ນຕອນສຳຄັນອີກຂັ້ນຕອນໜຶ່ງ ຖ້າບໍ່ມີໂຕນີ້ກໍແມ່ນບໍ່ຜ່ານພີ່ນ້ອງເອີຍ. ແລ້ວເລີຍ ເປັນທີ່ສຳເລັດເນາະ. ບໍ່ໄດ້ຈ້ຳໂປ້ບໍ່ພໍ່? ບໍ່ ບໍ່ໄດ້ໃຫ້ຈ້ຳໂປ້. ອໍ ບໍ່ມີເນາະ ມີຈ້ຳໂປ້ເນາະ. ຢ້ານມີຈ້ຳໂປ້ຜູ້ຊື້ຜູ້ຮັບຜູ້ຂາຍຊີ້ນະ ບໍ່ມີເນາະ. ບໍ່ໄດ້ຖາມເດ້. ໂອ້ ຢູ່ໃນນີ້ບໍ່ມີເລີຍ ຢູ່ໃນລາງນີ້ໃບນີ້ບໍ່ມີ. ອໍ ປົກກະຕິມັນຂຽນບອກແລ້ວກໍຈ້ຳໂປ້ ມັນຂຽນບອກກໍຈ້ຳໂປ້ໂລດ. ເອີ ມີແຕ່ລາຍເຊັນ. ເອີ ມີແຕ່ລາຍເຊັນ ກັບເຮົາເຊັນຊື່ເນາະ. ແມ່ນ. ອໍ ໂດຍ. ໂອ້ ເຂົາເຮັດໃຫ້ລະອຽດນະ. ແຕ່ວ່າລາງນີ້ມັນບໍ່ມີເດ້ນະ. ບໍ່ ມັນຢູ່ໃນຫຼັກຖານພະຍານ ຢູ່ໃນຫຼັກຖານ. ຫາກບໍ່ຫຍັງເຮົາກໍມີລາຍເຊັນລາຍຊື່ເຮົາເດ້. ເອີ ມັນມີລາຍເຊັນ. ໄດ້ຢູ່. ແມ່ນໆ. ແຕ່ວ່າຊິຈ້ຳໂປ້ບ່ອນລາຍເຊັນກໍໄດ້. ເພີ່ມໃສ່ອີກບໍ່? ຈ້ຳໃສ່ເພີ່ມອີກກໍໄດ້ພໍ່. ເພີ່ມໃສ່ກໍໄດ້ຫັ້ນແຫຼະ. ລາຍນິ້ວມື ຈ້ຳທັບເລີຍເດ້. ຈ້ຳໃສ່ເນາະ. ຈ້ຳທັບໃສ່ເດ້. ເອີ ບໍ່ຖາມ ເຈົ້າມອບນີ້ເຈົ້າຕ້ອງຈ້ຳ ບ່ອນເຈົ້າເຊັນ. ເອີ ຄົນນັ້ນຮັບ ຄົນນັ້ນຕ້ອງຈ້ຳ. ຕ້ອງຈ້ຳທັບເດ້. ເອີ ຄືເຫັນເຂົາເຈົ້າຈ້ຳໃສ່ຫັ້ນນະ ແຕ່ເກົ່າເນາະ ວ່ານີ້ ແມ່ນ ເຮົາກໍເຮົາຊິວ່ານີ້ ມັນຄືບໍ່ຄັກປານໃດຫັ້ນນະ. ບໍ່ ອັນນັ້ນພະຍານບໍ່ໄດ້ຈ້ຳໂປ້ໃດ ມີແຕ່ຜູ້ມອບກັບຜູ້ຮັບທີ່ໄດ້ຈ້ຳໂປ້. ບໍ່ ກໍກັບອັນທາງສະພໍ່ມັນກໍຈ້ຳໃສ່ຄືກັນ ໝ່ອງຊື່ ໝ່ອງຊື່ຜູ້ຂາຍເດ້. ເອີ ເອີ ຜູ້ຂາຍ ເປັນພວກຄືກັນ. ມັນຄືເປັນແບບບໍ່ແລ້ວ. ແມ່ນໆ ຄືເປັນ ຂ້ອຍກໍເລີຍຖາມນະ ບໍ່ໄດ້ຈ້ຳໂປ້ບໍ່ນະ? ທັບໃສ່ໝ່ອງຊື່ເດີພໍ່. ເອີ ກໍຈະໃສ່ນີ້ນີ້. ເອີ ເອີ ເອົາຜູ້ຊື້ຈ້ຳຊ້າຍ ແລ້ວຜູ້ຂາຍຈ້ຳຂວາ ບໍ່ຢ່າງໃດອັນນີ້. ເນາະ ຖືກແລ້ວ ຖືກແລ້ວເດ້ 3 ແສນນີ້ຖືກແລ້ວ. ບໍ່ ຖືກແລ້ວ ຈ້ຳໂປ້ ອັນນີ້ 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 ຂະໜາດຖືກແລ້ວ. ຖືກບໍ່? ຂວາ ຂວາຄືກັນບໍ່? ເວົ້າຄູ່ກັນໝົດເດ້. ອໍ ບໍ່ໄດ້ຂຽນໄວ້ເດ້. ເພິ່ນຢູ່ທາງນັ້ນ ເພິ່ນ ມື້ນັ້ນ ເພິ່ນບໍ່ໄດ້ຂຽນວ່າຊ້າຍຫຼືຂວາ. ບໍ່ ເອີ ຖືກແລ້ວ ຖືກແລ້ວ ຖືກແລ້ວ. ອັນນີ້ເຮົາຊ້າຍ ເອົາຊ້າຍ ບໍ່ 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 ຂວາບໍ່ເລີຍກໍໄດ້ຊະ. ບໍ່ ບໍ່ ຈ້ຳກໍໄດ້ ມັນຕິດເລີຍ ຕິດແລ້ວ. ໄດ້ຢູ່ເນາະ. ແລ້ວເສື້ອມັນຊິເປື້ອນ ເປັນແຮງເລີຍ. ໄດ້ເຫັນບໍ່? ສາວນວນບາດນີ້. ຕ້ອງມີຈຳໂປ້ນຳ ຈັ່ງຄື ເລື່ອງດຽວກັນນັ້ນແຫຼະ ເລື່ອງຄ່າ ມັນຄືບໍ່ແຮງບໍ່ຫຍັງເນາະ ຢ່າຕຳແຮງ ບໍ່ ຕຳອີກ ໄປຕຳເບົາໆເອງ ເບົາໆ ຈຳໂປ້ ຈຳທັບຊື່ເລີຍ ທັບຊື່ເລີຍ ປັບ ໂອເຄ ໄດ້ແລ້ວ ແດງແຈ້ບາດນີ້ ໂອ້ ຄືແລ້ວບາດນີ້ເນາະ ດູວ່າຊັດເຈນ ຝົນບໍ່ມີຈຳໂປ້ ມີແຕ່ເຮົາຈ້ຳໃສ່ຊື່ ຈ້ຳເພີ່ມໃສ່ ເພາະວ່າມັນຕ້ອງມີ ຄືວ່າແຫຼະ ທີນີ້ເຮົານັ້ນໄດ້ຕົວນີ້ເນາະ ແມ່ນ ແລ້ວເດ້ ຢູ່ນຳພະບ້ານເອງ ຕົວນີ້ຢູ່ນຳເຮົາເອງ ເຮົາຊິແຄມເອົາອີກບາດໜຶ່ງກ່ອນ ເອົາອີກບາດໜຶ່ງ ໂດຍ ອັນນີ້ບົດບັນທຶກຂັນບາດ ກໍຖືວ່າສຳເລັດໄປດ້ວຍດີເນາະ ແມ່ນ ຖືກຕ້ອງຕາມກົດໝາຍ ໂດຍ ບາດນີ້ ມີໃບຕົວນີ້ເນາະ ມີໃບຕົວນີ້ ມີໃບຕົວນີ້ນຳເນາະ ໃບ ອັນນີ້ບົດບັນທຶກຂັນບາດ ໂດຍ ໂດຍ ຕ້ອງຂຽນເອົາຕົວນີ້ ຕົວນັ້ນ ເນາະ ບໍ່ໄດ້ອ່ານທວນເບິ່ງບໍ່ ບ່າວແສນ? ບໍ່ໄດ້ອ່ານທວນເບິ່ງບໍ່? ບໍ່ອ່ານກໍໄດ້ ມັນເຂົາຖາມຕາມອັນນັ້ນເດ້ ເຮົາຂຽນ ຖືກຕາມລາງນີ້ ຕາມລາງນີ້ເນາະ ໂອ້ຍ ມັນມີເຮົາຂຽນໃສ່ຕາມລາງ ຕາມລາງ ໂດຍ ໂດຍ ຖາມຕາມອັນນັ້ນ ເຮົາຂຽນໃສ່ແລ້ວກໍເປັນຫຍັງ ໂດຍ ຖືວ່າສຳເລັດເນາະ ສຳເລັດແລ້ວບາດ ເຈົ້າ ເຈົ້າ ປິວ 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 ນີ້ເອົາໃບນີ້ວ່າຈະຊິເອົາເມືອກ່ອນເດີ ເອົາໄປຈາກເມືອຖ່າຍເປັນເອກະສານ ບໍ່ໄດ້ຈັ່ງຊິມາມອບໃຫ້ເດີ ຍັນບໍ່ລະອຽດ ເຊັກເບິ່ງຄືນເບິ່ງກ່ອນບໍ່? ອ້າຍ ໃຫ້ແລ້ວບາດນີ້ ຍັງບໍ່ໄດ້ໃສ່ລາຄາ ຊື້ຂາຍ ເບິ່ງລາຄາບໍ່? ຕົວນີ້ຫັ້ນ ມັນບໍ່ກ່ຽວ ມັນບໍ່ໄດ້ຖາມລາຄາ ໃບມອບນີ້ ໃບຊື້ຂາຍມັນຖາມລາຄາ ຊື້ເທົ່າໃດຫັ້ນນະ ເງິນນີ້ 6 ລ້ານ ໂດຍ ແມ່ນ ຕົວນີ້ຫັ້ນບໍ່ມີລາຄາ ໂດຍ ເພາະວ່າເຈົ້າມອບໃຫ້ຕົວນັ້ນເດ້ ບໍ່ໄດ້ຖາມລາຄາ ເວົ້າເລື່ອງລາຄາຕົວນີ້ນະ ບໍ່ໄດ້ເວົ້າ ໂດຍ ລາຄາ ເວົ້າເລື່ອງມອບກຳມະສິດທີ່ດິນໃຫ້ຕົວນັ້ນ ໃຫ້ເຮົາມອບ ຕົວນີ້ຫັ້ນ ໃບສັນຍາຊື້ຂາຍນີ້ເວົ້າເລື່ອງລາຄານີ້ 6 ລ້ານນີ້ ໂດຍ ເດີ ບໍ່ໄດ້ກັບມັນໃບຊື້ຂາຍ ແລ້ວກໍໃບສິດນຳໃຊ້ ວ່າຊັ້ນຊະ ໂດຍ ຕາມຄົບຫັ້ນ ໃບສິດນຳໃຊ້ອີກ ສິດນຳໃຊ້ທີ່ດິນ ຍັງອີກໃບໜຶ່ງເນາະ ຕົວນັ້ນເຮົາຊື້ເປັນໄຮ່ເປັນນາ ຕົວນັ້ນຕ້ອງເຮັດ ເຈົ້າບໍ່ເບີກບໍ່ໄດ້ເດ້ ເຈົ້າບໍ່ມີສິດນຳໃຊ້ທີ່ດິນ ແຕ່ວ່າ ໂດຍ ໂດຍ ອາຍຸໃຫ້ເຈົ້າມອບໃຫ້ເຈົ້າຊື່ ເຮັດບໍ່ແສນມັນເນາະ ໃບສິດນຳໃຊ້ເຈົ້າບໍ່ໄດ້ ມັນຍາກ ຄູ່ມື້ນີ້ຫຼາຍຂັ້ນຕອນ ໃຜເວົ້າເລື່ອງມັນ ມັນມີຫຍັງ ເຮົາກໍມັນຢູ່ໃນຂໍ້ມູນຕົວນີ້ເບິດຄືເກົ່າແຫຼະ ແມ່ນ ພີ່ນ້ອງເອີຍເນາະ ບໍ່ເປັນຫຍັງດອກ ເຮົາເຮັດແລ້ວ ເຮົາເຮັດລະອຽດຂະໜາດນີ້ແລ້ວ ແມ່ນ ບໍ່ເປັນຫຍັງດອກ ພີ່ນ້ອງເອີຍ ແນວເຮົາເຮັດເບິດແລ້ວ ມັນລະອຽດແລ້ວນີ້ກະ ເພາະວ່າໃບສິດນຳໃຊ້ກະກົດໝາຍເພິ່ນອອກໃຫ້ ມາ ອັນ ໃບ ເອື້ອຍມາ ສັນຍາ ຊື້ຂາຍ ຖ່າຍຮູບໄວ້ໃຫ້ ຖ່າຍຮູບກ່ອນ ຖ່າຍຮູບກ່ອນ ໂດຍ ເນີ້ຍມັນຕົວກັອບປີ້ ຕ້ອງມີທັງສອງເລີຍ ພີ່ນ້ອງເອີຍເນາະ ເດີ ເດີ ບັດນີ້ເດີ ຖືວ່າແລ້ວ ແຕ່ວ່າໃບມອບຫັ້ນເຈົ້າກັອບປີ້ແຫຼະ ເຈົ້າກໍໃບໜຶ່ງ ຕ້ອງມອບໃຫ້ຜູ້ນີ້ເດ້ ໃບໜຶ່ງ ໂດຍ ຂອງໃບມອບເດ້ ມອບ ໂດຍ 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 ຄັນລາວມີກໍຄືວ່າແຫຼະ ເອົາບໍ່ໄດ້ເດ້ ນອນເລີຍ ເພິ່ນຢາກນອນເນາະ ພີ່ນ້ອງເອີຍເນາະ ແລ້ວມີແຕ່ເຈົ້າມອບເງິນໃຫ້ຜູ້ນີ້ເດີ ລ້ານໜຶ່ງ ລືມໄປຍັງຢູ່ເດ້ຫາ ຂ້ອຍກໍຊິວ່າຢູ່ວ່າຊິມອບ ຂ້ອຍວ່າຍັງຊິບອກຢູ່ ເຂົາເຮັດແລ້ວນີ້ເດ້ ແລ້ວເລີຍນີ້ແຫຼະ ຂ້ອຍຊິບອກວ່າເສຍດອນລືມມອບເດີວ່າ ຍັງວ່າເນາະ ເນາະ ລືມແລ້ວເນາະ ແມ່ນ ລືມເຂົາກໍຖາມເອົາກັນ ເອີຍ ລືມຊື່ໄປຂຽນໃນມອບໂທ້ ເຫຼືອອີກລ້ານໜຶ່ງພີ່ນ້ອງເນາະ ຖືວ່າຈ່າຍເບິດບັດນີ້ ໂທ້ ແບບຢູ່ນຳກັນຈົນຄ່ຳຈົນມືດເລີຍມື້ນີ້ພີ່ນ້ອງເອີຍ ໂອ້ ມັນບໍ່ໄດ້ໃບຕົວນັ້ນເດ້ ໄປຢູ່ດອກ ຂີ່ລົດໃຫຍ່ໄປງ່າຍຢູ່ ບໍ່ ໂດຍພໍ່ ສະຫວັນພຸ້ນ ຮະ ວ່າ ຮອດເຊໂນ ກ່ອນກາຊິໂນເລີຍ ເຊໂນ ພວກເພິ່ນກໍເລິກເຕີບແລ້ວ ເອົາມອບເບິດແລ້ວບາດນີ້ເນາະ ຄົບກັນຈຳນວນ ໜຶ່ງ ສອງ ສາມ ສີ່ ຫ້າ 6 7 8 9 10 ຄົບ ບໍ່ນັບກໍໄດ້ ເຮົາເຮັດນຳກັນຄົບແລ້ວ ຄົບເດີເນາະ ຄົບ ຈຳນວນ 6 ລ້ານໄດ້ເດີບັດນີ້ເດີ ແລ້ວ ໂດຍ ໂດຍ ຄາແລ້ວເນາະ ໂດຍ ແລ້ວມັນບໍ່ແລ້ວກໍຫ່ວຍເນາະ ມັນກໍຄືບໍ່ຄັກກັນລະ ໂດຍ ເອົາ ຂອບໃຈຫຼາຍ ຂອບໃຈຫຼາຍ ໂດຍ ໂດຍ ໂອເຄ ຈັ່ງໃດຈັ່ງວ່າກັນບັດນີ້ເນາະ ໂດຍ ຄັນວ່າຊິເຮັດເຮືອນໃຫ້ລາວຫັ້ນ ບອກໂລດເວລາເຮົາ ອໍ ດຽວຊິມາປຶກສາເນາະ ແຕ່ວ່າມີລາຍການຕໍ່ໄປເນາະ ອໍ ເຮັດແບບນັ້ນແບບນີ້ ໂມເດີນເບິ່ງຫຍັງບໍ່ ເຮົາເຮັດໃຫ້ໄດ້ ໂດຍ ໂດຍ ເອົາ ໂອເຄ ທາງບໍ່ລຸກກໍກັບກ່ອນເດີ ໂດຍ ໂດຍ ຂອບໃຈຫຼາຍເດີພໍ່ເດີ ໂດຍ ໂດຍ ຢູ່ດີມີແຮງ ໂດຍ ໂດຍ ປະມານ ໂດຍ ໂດຍ ເອົາ ພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ ພີ່ນ້ອງເນາະ ມີແຕ່ວ່າສຳເລັດໄປດ້ວຍດີແລ້ວ ພີ່ນ້ອງເນາະ ມີແຕ່ທາງເຮົາກໍຊິໄດ້ເດີນທາງກັບຫັ້ນແຫຼະ ພີ່ນ້ອງເອີຍ ບັດນີ້ກໍໄດ້ເນາະ ຄ່ຳມືດຕື່ນຕາແລ້ວເນາະ ໂຕ ຖືວ່າການຊື້ດິນຂອງທາງເອື້ອຍນວນກໍສຳເລັດລຸລ່ວງໄປດ້ວຍດີ ພີ່ນ້ອງເອີຍເນາະ ຖືວ່າມື້ນີ້ບໍ່ມີບັນຫາເລີຍ ພີ່ນ້ອງເອີຍ ລຳລາພາຈາກໄປກ່ອນເນາະ ຢູ່ດີມີແຮງທຸກທ່ານທຸກຄົນເນາະ ຝາກເປັນກຳລັງໃຈເດີ ພີ່ນ້ອງເດີເນາະ ສຳບາຍດີ ພີ່ນ້ອງເອີຍເນາະ.